ມື້ນີ້ຄວາມຮູ້ສຶກເປັນແນວໃດ? ຄວາມຮູ້ສຶກ ຂ້ອຍດີໃຈໄດ໋ ຂ້ອຍໄດ້ອອກຊ່ອງຂ້ອຍເອງເດີ. ບາ ສະບາຍດີເນາະ ນ້ອງນ້ຳຝົນຍິ້ມຫວານເດີ. ອອກຊ່ອງໃຜ? ອອກຊ່ອງໃຜ? ຊ່ອງຄົນຫຼາຍໃຈເນາະອັນນີ້. ໂອ້ ອັນນີ້ຄືເບື້ອງຫຼັງຂອງຢູ່ສາລະວັນ ກຳລັງແຕ່ງໂຕຊິຂຶ້ນຄອນເສີດ ເຟສຕິວັນເນາະ. ເອົາໄມ ສະບາຍດີພີ່ນ້ອງ ມື້ນີ້ກະໄດ້ອອກຊ່ອງຄົນຫຼໍ່ເນາະ ມືກີຕາຂັ້ນເທບ. ບໍ່ແມ່ນໄດ໋ ຫຍອກຊື່ໆໄດ໋ ບໍ່ແມ່ນໄດ໋. ໂອເຄທຸກຄົນ ມື້ນີ້ເຮົາກໍຊິໄປຮ້ອງເພງຢູ່ເດີມໍ ບາງກະປິເນາະ ແຟນຊິບມໍ ປາກເຊ. ໂອເຄ ຝາກຕິດຕາມຊ່ອງນີ້ແດ່ເດີ ເພາະວ່າຊ່ອງນີ້ຫັ້ນ ມາຊ່ອງງ່າຍແດ່ ຮູ້ສຶກວ່າຢາກຫຼາຍໃຈຈັກໜ້ອຍເນາະ. ນີ້ຜູ້ນີ້ເຫັນຕະຫຼອດເດີ. ໂອເຄທຸກຄົນ ຄືເບື້ອງຫຼັງການ ຢືມສົ່ງຢືມເສື້ອ ນັກດົນຕີໃສ່ເບິ່ງ ນັກຮ້ອງຄວາມຕົກອັບ ຈັກຊິວ່າສ່ຳໃດ ລີດກ່ອນພີ່ນ້ອງເອີຍ ຢ້ານໄປງານບໍ່ທັນ. ໂອເຄເນາະ ມາເບິ່ງຢູ່ສາລະວັນ ລີດເຄື່ອງ ກຽມໂຕແຕ່ງໂຕອອກໄປຄອນເສີດເນາະ ຢູ່ແຟນຊິບມໍ. ນີ້ກໍເປັນຊຸດຂອງມືຊາວເຮົາເອງເນາະ. ຮູ້ສຶກຈັ່ງໃດ? ນ້ອງວ່າ ສອງງານແລ້ວນະ. ບໍ່ ກູກໍມາໂປຣໂມດຂາຍເດ້ ເພາະວ່າມີໝູ່ຂາຍຕັດເຄື່ອງເດ້ ກູວ່າ ເອົາລອງມາໃຫ້ໃສ່ຟຣີກ່ອນ ຖ້າຖືກໃຈຂ້ອຍຕັດໃຫ້. ການຕະຫຼາດດີຕົວະ. ແຕ່ວ່າໃຫ້ລີດເອງເດ້ ໃຫ້ລີດເອງເດ້ ບໍ່ລີດໃຫ້ເດ້. ເອີ້ນວ່າປ້າຍຢາ ປ້າຍຢາກັນລີດ ເນາະ. ນີ້ກໍຊິມາເບິ່ງ ພາມາເບິ່ງເບື້ອງຫຼັງຂອງຢູ່ສາລະວັນເພິ່ນ ຢືມເສື້ອ ຢືມເສື້ອ ຢືມແພເຂົາໃສ່ ໃສ່ທອງ ໃສ່ ເທີງ ໃສ່ທອງ ຊື້ເສື້ອຊື້ຊົງ ໃສ່ທອງຢູ່ ແຕ່ວ່າເສັ້ນບັກໃຫຍ່ ແຕ່ວ່າຢືມເສື້ອໃສ່ຕອນນີ້ທຸກຄົນ. ເປັນຕາອາຍຄົນເລີຍ ເນາະ. ສະຖານະການສຸກເສີນ ບໍ່ກຽມພ້ອມ. ແມ່ນ. ຕັ້ງບໍ່ໄດ້ກຽມຄູ່ງານນະ ຕັ້ງໜ້າໄປຢືມເນາະ. ຕັ້ງໜ້າຢືມເຈົ້າໂລດໄດ໋. ອັນນີ້ກໍເປັນ STS ເນາະ STS ຂອງຢູ່ສາລະວັນເນາະ ມື້ນີ້ ສາລະວັນຂຶ້ນ ເພິ່ນກໍຊິຂຶ້ນເວທີກັນມື້ນີ້ ຫຼາຍເພງຢູ່ທີ່ວ່າເພິ່ນໃຫ້ຮ້ອງນຳເນາະ ປະມານ What is your name? ໂອ້ຍ ບໍ່ຮູ້ເລື່ອງເດີຕອນນີ້ ປະມານ ເປັກກີ້ເດີ ມື້ນີ້ໄດ້ມີໂອກາດໄດ້ມາຮ້ອງນຳຍຸດເນາະ ຍຸດເພິ່ນພາມາຮ້ອງນຳ ໄດ້ມີໂອກາດຮ້ອງປະມານສາມສີ່ເພງນີ້ແຫຼະ ຮ້ອງນຳເພິ່ນ ເພິ່ນໃຫ້ມາຮ້ອງນຳ ກໍເປັນໂອກາດດີທີ່ວ່າໄດ້ມາຂຶ້ນຄອນເສີດນຳເພິ່ນເລີຍ ມາ ເວທີນີ້ຕ້ອງເກີດໃຊ່ໄໝ? ຕ້ອງເກີດ ວັນນີ້ຕ້ອງເກີດ ໄມ່ເກີດກໍດັບ. ໂອເຄ ທຸກຄົນ ບາຍບາຍ ໂດຍ ເຈີກັນເດີ ແຟນຊິບມໍ. ແມ່ນເນາະ ຜົມບອກແລ້ວ ຜົມກໍວ່າແລ້ວ ເພງກັບບໍ່ໄດ້ເດ້ເນາະ ຂຶ້ນກ່ອນເນາະ. ປັບແໜ ມັນບໍ່ຮອດ ປັບ ປັກໄວ້ຫຼຸດກໍຍັງເລີຍ. ໂອ້ ຄັກຫຼາຍເນາະ ດີດໄຟ ເຕົາດີດຫຍັງແດ່? ເຕົາດີດບລູທູດ. ເຮົາກໍຢາກຫຼໍ່ກັນພຸ້ນນະ ຫຼໍ່ເກີນເນາະ ເຈົ້າຂອງຊ່ອງນະ. ATH ບໍ່ແມ່ນເນາະ. ໂອເຄເນາະ ຕອນນີ້ເຮົາກໍມາສະແຕນບາຍທາງຫຼັງເວທີເດີທຸກຄົນເດີ. ນີ້ກໍມື້ເຊົ້າເຮົາກຽມເຄື່ອງຮຽບຮ້ອຍແລ້ວເນາະ. ຖ່າຍບໍ່ນີ້? ຕອນນີ້ເຮົາກໍເຊັດອັບລະບົບທຸກຢ່າງແລ້ວບັດນີ້ເນາະ ຖ້າຂຶ້ນເວທີຕອນນີ້ ຖ້ານ້ອງຊາຍຂຶ້ນເວທີ ກໍຊິໄປສະແຕນບາຍຢູ່ທາງໜ້າ. ຕອນນີ້ກໍມາສັ່ງກາເຟກິນກ່ອນ ເລີ່ມງ່ວງນອນ ເຫງົານອນແລ້ວ. ຢາກນອນແລ້ວເນາະ ຕື່ນເຊົ້າຫຼາຍຂະໜາດ. ເພາະວ່າຂັບລົດມາກັບເພິ່ນນີ້ ໂອ້ ຖືວ່າກັນດານຫຼາຍ ເຈີແຕ່ຜູ້ສາວຢືນກວັກມືນຳທາງ. ກາເຟນີ້ແຊບເດີທຸກຄົນເດີ ມາສະແຕນບາຍກັບຖ້າຢູ່ສາລະວັນເນາະ. ດຽວສຳພາດນ້ອງຊາຍກ່ອນ ຕື່ນເຕັ້ນບໍ່ມື້ນີ້? ມາຮອດງານແລ້ວພີ່ນ້ອງ ມື້ນີ້ກໍເຈີກັບຊ່ອງຄົນຫຼາຍໃຈເນາະ. ສະບາຍດີ ຊ່ອງຄົນຫຼາຍໃຈເນາະ. ມື້ນີ້ຄວາມຮູ້ສຶກເປັນຈັ່ງໃດ? ຄວາມຮູ້ສຶກ ຂ້ອຍດີໃຈໄດ໋ ຂ້ອຍໄດ້ອອກຊ່ອງຂ້ອຍເອງເດີ. ບາ ກະ ມາຮອດງານແລ້ວເນາະ ຄົນອາດຈະບໍ່ຫຼາຍເນາະ ເພາະວ່າມັນເປັນງານແນວນີ້ ຄົນກໍຊິປະມານນີ້ລະ. ລໍເຮົາລະດັບຈັສຕິນບີເບີກ່ອນເນາະ ຄົນນີ້ເຕັມຫ້າງແຕກເລີຍຫ້າງນີ້. ຕອນນີ້ຍັງໄດ້ແຄ່ຂີ້ເລັບຢູ່ເນາະ. ຜູ້ສາວຍິ້ມລະ ຜູ້ສາວຍິ້ມ ຜູ້ສາວຍິ້ມ. ຕອນນີ້ກະເບິ່ງຢູ່ສາລະວັນໄປກ່ອນເນາະ ຖ້າແບມິກເຊີກ່ອນ ແບມິກເຊີຊິຂຶ້ນໂຊໂລກີຕາໃຫ້ເບິ່ງມື້ນີ້ເນາະ. ແມ່ນ ມື້ໜ້າໂຊໂລກີຕາ. ຢ່າລືມເດີ ເອົາຄາໄມໃຫ້ນ້ອງແດ່ເດີ ຄາໄມໃຫ້ແດ່ເດີ. ມື້ນີ້ກໍມາເປັນແບັກສະເຕຈໃຫ້ຢູ່ສາລະວັນເນາະ ເທື່ອໜ້າເພິ່ນຊິເປັນແບັກສະເຕຈເອົາໄວ້ຄືນພຸ້ນນະ. ເຂົາຊິມາແບບຈັບໄມ ເຂົາຊິມາຈັບຄາໄມໃຫ້ເພິ່ນກ່ອນ. ປ່ຽນກັນ ປ່ຽນກັນ ປ່ຽນກັນເປັນ ປ່ຽນກັນເປັນ. ໂອເຄເນາະທຸກຄົນເນາະ ໄປເຈີກັນໜ້າເວທີເດີ. ອັນນີ້ກໍເປັນນ້ອງສາວເພິ່ນ. ສະບາຍດີເນາະ ນ້ອງນ້ຳຝົນຍິ້ມຫວານເດີ. ອອກຊ່ອງໃຜ ອອກຊ່ອງໃຜ? ຊ່ອງຄົນຫຼາຍໃຈເນາະອັນນີ້. ໂອ້ ຕາຍ ຕາຍ ຕາຍ. ຊ່ອງອ້າຍເດ້ ແບມິກເຊີເດີ ແບມິກເຊີ. ໂອ້ ຢາກເຮົາຢາກເວົ້າຄົນຫຼາຍໃຈມັນເວົ້າງ່າຍຫັ້ນນະ. ມື້ນີ້ເຮົາກໍໄດ້ມາອັນງານອັນ ຮູ້ສຶກຈັ່ງໃດໄດ້ອອກຊ່ອງນີ້? ຮູ້ສຶກວ່າ ຊິເສຍໂຕກັບໝ່ອງແລ້ວເນາະ. ໂອ້ ເວົ້າໃສ່ລາວໄປທົ່ວທີບທົ່ວແດນເນາະອັນນີ້. ຫຍອກລາວ ຫຍອກກັນແຕ່ໃດເນາະ ຄັນປິດກ້ອງກໍອີ່ຫຼີແລ້ວແຫຼະ. ໂອ້ ຊວນກັນໄປທົ່ວທີບເດີ. ບໍ່ເປັນຫຍັງ ໂອເຄທຸກຄົນ ນ້ອງນ້ຳຝົນລາວເວົ້າບໍ່ເກັ່ງປານໃດເນາະ ມີແຕ່ເຈີກັນຕອນແລງ. ໂອເຄ ຂອບໃຈນ້ອງນ້ຳຝົນເນາະ ເພິ່ນເຂົ້າກ້ອງນຳເຮົານິດໜຶ່ງເດີທຸກຄົນເດີ. ນີ້ກໍຊິເປັນພາບບັນຍາກາດທາງຫຼັງເນາະ. ເບິ່ງມັນຊິຜິດບໍ່ມັນ. ໂອເຄ ຜົນງານເພງຕໍ່ໄປກໍຄືເປັນຜົນງານເພງທີ່ວິວສູງສຸດເນາະ ຢູ່ໃນຢູທູບ ຊ່ອງຢູທູບຍຸກເນາະ ປະມານ 90 ລ້ານຕອນນີ້. ເປັນເພງ ຊື່ເພງວ່າກັບມາໄດ້ເນາະ. ໂອເຄ ດີເຈມາ. ຮ້ອງໄດ້ກໍຮ້ອງຊ່ອຍເດີ. ເຮົາເຊື່ອວ່າຄົນໃນນີ້ກໍມີທັງອົກຫັກ ແລ້ວກໍບໍ່ອົກຫັກເນາະ. ຖ້າອົກຫັກກໍຈີບໄດ້ ສາວເອັມຮ້ອຍ ງາມທຸກຄົນ. ໂດຍ ໂດຍ. ເປັນຈັ່ງໃດ ເລົ່າປະສົບການຕອນເຮົາໄປຕ່າງປະເທດໃຫ້ຟັງແດ່. ມ່ວນເລີຍ ເພາະວ່າພີ່ນ້ອງລາວເຮົາທາງພຸ້ນເຂົາຕ້ອນຮັບເຮົາດີແຮງ. ເຈົ້າ. ແມ່ນ ເພິ່ນກະໄດ້ເງິນນຳແດ່. ໂອ້ຍ ອັນທີສອງນີ້ແມ່ນບໍ່ ທີ່ເຮັດໃຫ້ເຮົາແຮງມ່ວນຕື່ມ. ແມ່ນ ເອົາ ທຸກຄົນເຮົາກໍຕ້ອງ ແມ່ນແລ້ວ ແຕ່ວ່າອາດຊິເປັນຫຼັກ ແຕ່ວ່າເວົ້າເລື່ອງການຮ້ອງເພງເຮົາກໍມັກຢູ່ແລ້ວ ແຕ່ມັນສ້າງເງິນໃຫ້ເຮົາໄດ້ ເຮົາກໍແຮງພູມໃຈຕື່ມ. ເຈົ້າ ຖືວ່າເປັນອີກໜຶ່ງຕົວຢ່າງທີ່ດີໃຫ້ກັບໄວລຸ້ນລາວເນາະ ທີ່ກ້າອອກມາເຮັດອີ່ຫຍັງທີ່ມັນ ເກັບອຸປະກອນ ເກັບອຸປະກອນ. ແຕ່ມັນອາດຈະມີຜິດແດ່ ຖືກແດ່ ແຕ່